ພັດທະນາຄວາມສະເໝີພາບຍິງຊາຍຕິດພັນກັບການພັດທະນາປະເທດຊາດ. ສະບາຍດີທ່ານຜູ້ຊົມທີ່ເຄົາລົບ ແລະ ຮັກແພງທຸກໆທ່ານ, ຂໍຕ້ອນຮັບທ່ານເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ ມາພົບກັນໃນມື້ນີ້ ກໍຢູ່ໃນໄລຍະຂອງການສ້າງຜົນງານຂະບວນການສະເຫຼີມສະຫຼອງວັນຍຶດອຳນາດທົ່ວປະເທດ ຄົບຮອບ 51 ປີ, ວັນທີ 23 ສິງຫາ 1975 ຫາ ວັນທີ 23 ສິງຫາ 2026 ຕິດພັນກັບການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ມະຕິກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ດ້ວຍການຫັນເປັນແຜນງານໂຄງການຂອງຕົນໃຫ້ແທດເໝາະສອດຄ່ອງກັບແຕ່ລະຂົງເຂດ, ໄປພ້ອມກັບການຈັດຕັ້ງປະຕິບັດວາລະແຫ່ງຊາດທີ່ຢູ່ໃນຄວາມຮັບຜິດຊອບຂອງສະຫະພັນແມ່ຍິງລາວໃຫ້ສຳເລັດຕາມແຜນທີ່ວາງໄວ້. ທ່ານຜູ້ຊົມ, ລຳດັບຕໍ່ໄປຈະໃຫ້ທ່ານໄດ້ຮັບຊົມຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວເປັນຕົ້ນ ທ່ານຮອງປະທານສູນກາງສະຫະພັນແມ່ຍິງລາວ ເຄື່ອນໄຫວວຽກງານທີ່ແຂວງອຸດົມໄຊ. ສະມາຄົມນັກທຸລະກິດຍິງແຂວງຄຳມ່ວນ ຮ່ວມກັບສະຫະພັນແມ່ຍິງແຂວງຄຳມ່ວນ ໄດ້ມອບເຄື່ອງຊ່ວຍເຫຼືອໃຫ້ຫ້ອງວ່າການເມືອງໜອງບົກ ແຂວງຄຳມ່ວນ. ສາມອົງການຈັດຕັ້ງມະຫາຊົນສູນກາງສະຫະພັນແມ່ຍິງລາວ ເຂົ້າຢ້ຽມຊົມຫໍມູນເຊື້ອແນວລາວສ້າງຊາດ ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງແນວລາວສ້າງຊາດຄົບຮອບ 76 ປີ. ຕໍ່ໄປເຊີນທ່ານຮັບຊົມໄດ້ຕາມລຳດັບ. ວັນທີ 17 ສິງຫາ 2026 ທ່ານນາງ ພັນຈິນດາ ເລັ່ງສະຫວັດ ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ພ້ອມດ້ວຍຄະນະ ໄດ້ໄປເຄື່ອນໄຫວວຽກງານທີ່ແຂວງອຸດົມໄຊ. ໂອກາດນີ້ ທ່ານຮອງປະທານສູນກາງສະຫະພັນແມ່ຍິງລາວ ພ້ອມດ້ວຍຄະນະ ໄດ້ເຂົ້າພົບທ່ານ ຄຳດີ ວົງລ້ອມ ຮອງເລຂາພັກແຂວງອຸດົມໄຊ ຜູ້ຊີ້ນຳອົງການຈັດຕັ້ງມະຫາຊົນ ເພື່ອລາຍງານຈຸດປະສົງຂອງການລົງເຄື່ອນໄຫວເຮັດວຽກຮ່ວມກັບສະຫະພັນແມ່ຍິງແຂວງໃນຄັ້ງນີ້. ຈາກນັ້ນ ທ່ານນາງ ພັນຈິນດາ ເລັ່ງສະຫວັດ ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ໄດ້ເປັນປະທານກອງປະຊຸມປຶກສາຫາລືວຽກງານຮອບດ້ານຂອງສະຫະພັນແມ່ຍິງແຂວງອຸດົມໄຊ. ເຂົ້າຮ່ວມມີ ທ່ານນາງ ລີຈັນ ສີສຸທຳ ປະທານສະຫະພັນແມ່ຍິງແຂວງ, ຕາງໜ້າຄະນະຈາກສູນກາງສະຫະພັນແມ່ຍິງລາວ, ຫົວໜ້າຂະແໜງ, ຮອງຂະແໜງ ແລະ ພະນັກງານສະຫະພັນແມ່ຍິງແຂວງ. ໃນກອງປະຊຸມ, ທ່ານນາງ ລີຈັນ ສີສຸທຳ ປະທານສະຫະພັນແມ່ຍິງແຂວງອຸດົມໄຊ ໄດ້ລາຍງານສະພາບລວມໂດຍຫຍໍ້ ກ່ຽວກັບການຈັດຕັ້ງປະຕິບັດວຽກງານຮອບດ້ານຂອງສະຫະພັນແມ່ຍິງແຂວງໃນໄລຍະຜ່ານມາ. ໂອກາດທີ່ມີຄວາມໝາຍສຳຄັນນີ້, ທ່ານນາງ ພັນຈິນດາ ເລັ່ງສະຫວັດ ໄດ້ໂອ້ລົມ ແລະ ມີທິດຊີ້ນຳໃຫ້ສະຫະພັນແມ່ຍິງແຂວງ ໂດຍໃຫ້ສືບຕໍ່ໃຈໃສ່ວຽກງານສຶກສາອົບຮົມການເມືອງແນວຄິດ ໃຫ້ຖັນແຖວເອື້ອຍນ້ອງແມ່ຍິງ, ແມ່ຍິງບັນດາເຜົ່າທີ່ຢູ່ໃນຂົງເຂດວຽກງານ ເພື່ອປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ໃຫ້ມີການຂະຫຍາຍຕົວຂຶ້ນຢ່າງບໍ່ຢຸດຢັ້ງ, ປຸກລະດົມຂົນຂວາຍໃຫ້ລູກຫຼານ ໄດ້ຮັບການສຶກສາຮ່ຳຮຽນຢ່າງເປັນປົກກະຕິ ແລະ ຕໍ່ເນື່ອງ, ພ້ອມກັນຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນພາຍໃນຄອບຄົວ, ສັງຄົມ ໃຫ້ນັບມື້ຫຼຸດໜ້ອຍຖອຍລົງເທື່ອລະກ້າວ, ເອົາໃຈໃສ່ປັບປຸງວຽກງານຕາໜ່າງຂ່າວສານໃຫ້ມີຄວາມເຂັ້ມແຂງ, ການເກັບກຳຫາງສຽງຕ່າງໆ, ການໂຄສະນາເຜີຍແຜ່ໃຫ້ເປັນປົກກະຕິ. ພ້ອມນີ້ ສູນກາງສະຫະພັນແມ່ຍິງລາວ ໄດ້ມອບກ້ອງຖ່າຍຮູບຈຳນວນໜຶ່ງຊຸດ ແລະ ເຄື່ອງກັອບປີ້ເອກະສານໜຶ່ງຊຸດ ເພື່ອໝູນໃຊ້ເຂົ້າໃນວຽກງານສະຫະພັນແມ່ຍິງ ເປັນຕົ້ນ ວຽກງານຫ້ອງການ, ການເກັບກຳຂໍ້ມູນຂ່າວສານ ແລະ ອື່ນໆ. ສະມາຄົມນັກທຸລະກິດຍິງແຂວງ ຮ່ວມກັບສະຫະພັນແມ່ຍິງແຂວງຄຳມ່ວນ ສືບຕໍ່ເຄື່ອນໄຫວມອບເຄື່ອງຊ່ວຍເຫຼືອນ້ຳຖ້ວມຢູ່ເມືອງໜອງບົກ. ວັນທີ 16 ສິງຫາ 2026 ນີ້, ສະມາຄົມນັກທຸລະກິດຍິງແຂວງ ຮ່ວມກັບສະຫະພັນແມ່ຍິງແຂວງຄຳມ່ວນ ໄດ້ສືບຕໍ່ເຄື່ອນໄຫວມອບເຄື່ອງຊ່ວຍເຫຼືອຜູ້ໄດ້ຮັບຜົນກະທົບຈາກໄພນ້ຳຖ້ວມຢູ່ເມືອງໜອງບົກ ແຂວງຄຳມ່ວນ. ໃຫ້ກຽດນຳພາເຄື່ອນໄຫວມອບເຄື່ອງໃນຄັ້ງນີ້ໂດຍ ທ່ານ ສົມໃຈ ພະນີຈັນ ຮອງເລຂາພັກແຂວງ, ຜູ້ຊີ້ນຳວຽກງານການເມືອງແນວຄິດ, ວຽກພັກພະນັກງານ ແລະ ອົງການຈັດຕັ້ງມະຫາຊົນ, ໂດຍມີທ່ານນາງ ສະຫຼັກຈິດ ໄຊຍະກຸມມານ ປະທານສະມາຄົມນັກທຸລະກິດຍິງແຂວງຄຳມ່ວນ ພ້ອມຄະນະ, ທ່ານນາງ ສຸດທິລົມ ສຸລິວົງ ຮອງປະທານຄະນະບໍລິຫານງານສະຫະພັນແມ່ຍິງແຂວງ ໃນການລົງເຄື່ອນໄຫວຄັ້ງນີ້ ໂດຍການພາທາງຂອງທ່ານ ສຸລິນ ພົມມະໄຊ ເລຂາຄະນະບໍລິຫານງານພັກເມືອງໜອງບົກ ພ້ອມຄະນະ, ມີອົງການຈັດຕັ້ງທີ່ກ່ຽວຂ້ອງຮ່ວມເຄື່ອນໄຫວ. ໃນການມອບເຄື່ອງຊ່ວຍເຫຼືອໃນຄັ້ງນີ້, ທາງຄະນະສະມາຄົມນັກທຸລະກິດຍິງແຂວງ ໄດ້ນຳເອົາເຄື່ອງອຸປະໂພກບໍລິໂພກຈຳນວນ 309 ຖົງ ແລະ ເງິນສົດຈຳນວນໜຶ່ງ, ລວມມູນຄ່າ 120 ລ້ານກວ່າກີບ. ເຄື່ອງຊ່ວຍເຫຼືອດັ່ງກ່າວ ແມ່ນໄດ້ມາຈາກການອຸປະຖຳຂອງນັກທຸລະກິດຍິງແຂວງຄຳມ່ວນ, ໂດຍໄດ້ມອບຢູ່ທີ່ຈຸດຮັບເຄື່ອງອຸປະຖຳທີ່ຫ້ອງວ່າການປົກຄອງເມືອງໜອງບົກ. ຫຼັງຈາກນັ້ນ, ຄະນະດັ່ງກ່າວກໍໄດ້ສືບຕໍ່ເຄື່ອນໄຫວລົງມອບເຄື່ອງຊ່ວຍເຫຼືອໃຫ້ບັນດາບ້ານທີ່ໄດ້ຮັບຜົນກະທົບ, ເຊິ່ງໄດ້ລົງມອບຢູ່ສາມບ້ານຂອງເມືອງ ຄື ຄືບ້ານຊອກເບາະ, ບ້ານນາໃຕ້ ແລະ ບ້ານຜັກອີ່ຕູ, ເຊິ່ງທັງສາມບ້ານນີ້ແມ່ນນ້ຳຖ້ວມທັງບ້ານເຮືອນ ແລະ ເນື້ອທີ່ການຜະລິດ, ເສັ້ນທາງຖືກຕັດຂາດ, ຕ້ອງໃຊ້ເຮືອເປັນພາຫະນະໃນການເດີນທາງ. ສຳລັບການມອບເຄື່ອງໃນຄັ້ງນີ້ ກໍເພື່ອເປັນການແບ່ງປັນນ້ຳໃຈໃຫ້ແກ່ຄອບຄົວທີ່ຖືກຜົນກະທົບ, ເພື່ອນຳໄປໃຊ້ເຂົ້າໃນຊີວິດປະຈຳວັນ. ໂອກາດທີ່ລົງເຄື່ອນໄຫວມອບເຄື່ອງຄັ້ງນີ້, ທ່ານ ສົມໃຈ ພະນີຈັນ ຮອງເລຂາພັກແຂວງ ໃນນາມຄະນະນຳພາໃນການເຄື່ອນໄຫວ ຍັງໄດ້ສະແດງຄວາມຂອບໃຈ ແລະ ຍ້ອງຍໍຊົມເຊີຍມາຍັງສະມາຄົມນັກທຸລະກິດຍິງແຂວງ ແລະ ສະຫະພັນແມ່ຍິງແຂວງຄຳມ່ວນ ທີ່ໄດ້ສະແດງຄວາມເປັນຫ່ວງເປັນໃຍຕໍ່ປະຊາຊົນ ແລະ ຫວັງຢ່າງຍິ່ງວ່າ ບັນດາພາກສ່ວນອື່ນໆ ທັງພາກລັດ, ເອກະຊົນ, ນັກທຸລະກິດ ແລະ ບັນດາຫ້າງຮ້ານຕ່າງໆ ຈະສືບຕໍ່ນຳເອົາເຄື່ອງອຸປະໂພກບໍລິໂພກມາມອບ ເພື່ອນຳໄປຊ່ວຍເຫຼືອຜູ້ທີ່ໄດ້ຮັບຜົນກະທົບຕື່ມອີກ. ຕອນເຊົ້າວັນທີ 18 ສິງຫາ 2026 ສະມາຊິກສາມອົງການຈັດຕັ້ງມະຫາຊົນ ສູນກາງສະຫະພັນແມ່ຍິງລາວ ໄດ້ໄປຢ້ຽມຊົມຫໍມູນເຊື້ອແນວລາວສ້າງຊາດ ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງແນວລາວສ້າງຊາດ ຄົບຮອບ 76 ປີ, ວັນທີ 13 ສິງຫາ 1950 ຫາວັນທີ 13 ສິງຫາ 2026. ພາຍໃນຫໍມູນເຊື້ອແນວລາວສ້າງຊາດແບ່ງເປັນສີ່ພາກຄື ພາກປະເທດລາວ ຄົນລາວເປັນເຈົ້າຂອງ, ພາກແນວລາວອິດສະຫຼະ, ພາກແນວລາວຮັກຊາດ ແລະ ພາກແນວລາວສ້າງຊາດ, ພ້ອມດ້ວຍວັດຖຸພັນທີ່ກ່ຽວຂ້ອງ, ເຊິ່ງສະແດງເຖິງປະຫວັດຄວາມເປັນມາ, ມູນເຊື້ອອັນສະຫງ່າລາສີ ແລະ ຜົນງານທີ່ພົ້ນເດັ່ນຂອງແນວລາວອິດສະຫຼະ, ແນວລາວຮັກຊາດໃນເມື່ອກ່ອນ ແລະ ແນວລາວສ້າງຊາດໃນປັດຈຸບັນ. ການຢ້ຽມຊົມຫໍມູນເຊື້ອແນວລາວສ້າງຊາດຄັ້ງນີ້ ເພື່ອໃຫ້ສະມາຊິກອົງການຈັດຕັ້ງມະຫາຊົນຂອງສູນກາງສະຫະພັນແມ່ຍິງລາວ ໄດ້ເຊື່ອມຊຶມ ແລະ ເຂົ້າໃຈແຈ້ງເຖິງມູນເຊື້ອປະຫວັດສາດ, ຄວາມເປັນມາແຫ່ງການກຳເນີດ ແລະ ການເຕີບໃຫຍ່ຂະຫຍາຍຕົວຂອງແນວລາວອິດສະຫຼະ, ແນວລາວຮັກຊາດ ແລະ ແນວລາວສ້າງຊາດຕະຫຼອດ 76 ປີຜ່ານມາ, ຕິດພັນກັບພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ພ້ອມນີ້ກໍເພື່ອໃຫ້ຄົນຮຸ່ນຫຼັງໄດ້ຮັບຮູ້ຂໍ້ມູນ ແລະ ມູນເຊື້ອພີລະອາດຫານຂອງບັນດາທ່ານຜູ້ນຳຂອງການປະຕິວັດລາວ ທີ່ໄດ້ເສຍສະຫຼະເລືອດເນື້ອເພື່ອພາລະກິດລວມຂອງປະເທດຊາດ, ເຊິ່ງໄດ້ກາຍເປັນບົດຮຽນອັນລ້ຳຄ່າໄວ້ໃຫ້ຄົນຮຸ່ນຫຼັງໄດ້ຮຽນຮູ້ ແລະ ເອົາເປັນແບບຢ່າງ. ທີ່ທ່ານຮັບຊົມຜ່ານໄປນັ້ນກໍແມ່ນຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວ. ທ່ານຜູ້ຊົມ, ໃນວັນທີ 14 ສິງຫາ 2026 ໄດ້ມີພິທີຖະແຫຼງຂ່າວງານວາງສະແດງນິເທດສະການຄຸນຄ່າພູມປັນຍາລາວຄັ້ງທີ 1, ເຊິ່ງງານດັ່ງກ່າວນີ້ຈັດຂຶ້ນເພື່ອເປັນການເຊີດຊູ ແລະ ປົກປັກຮັກສາບົດບາດຂອງຜູ້ຜະລິດ ແລະ ຜູ້ຊົງຄຸນວຸດທິດ້ານພູມປັນຍາລາວ, ພ້ອມທັງເປັນການສົ່ງເສີມການອະນຸລັກພູມປັນຍາທ້ອງຖິ່ນ, ສີມືຫັດຖະກຳ ແລະ ຜະລິດຕະພັນທີ່ເປັນເອກະລັກຂອງລາວບໍ່ໃຫ້ສູນຫາຍ. ພາຍໃນງານຈະມີຫຼາກຫຼາຍກິດຈະກຳ ເປັນຕົ້ນ ການວາງສະແດງຜົນງານສິນຄ້າຈາກພູມປັນຍາລາວຈາກທົ່ວປະເທດ, ການສາທິດການຜະລິດແບບດັ້ງເດີມ, ການເສວະນາແລກປ່ຽນຄວາມຮູ້, ການຈົດທະບຽນຊັບສິນທາງປັນຍາ ແລະ ອື່ນໆ. ງານວາງສະແດງນິເທດສະການຄຸນຄ່າພູມປັນຍາລາວຄັ້ງທີ 1 ຈະຈັດຂຶ້ນໃນວັນທີ 9 ຫາ 13 ກັນຍາ 2026 ທີ່ສູນການຄ້າລາວໄອເຕັກ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນກ່ອນ ແລ້ວຈຶ່ງກັບເຂົ້າມາໃນໄລຍະຖັດໄປຂອງທາງລາຍການ. ການໃຊ້ຄວາມຮຸນແຮງຕໍ່ແມ່ຍິງບໍ່ແມ່ນບັນຫາເລັກນ້ອຍ, ແຕ່ເປັນສິ່ງທີ່ທຸກຄົນຄວນແກ້ໄຂ. ມັນແມ່ນບັນຫາຂອງສັງຄົມ, ບໍ່ແມ່ນບັນຫາຂອງບຸກຄົນ. ຮ່ວມແຮງຮ່ວມໃຈແກ້ໄຂທຸກຮູບແບບການໃຊ້ຄວາມຮຸນແຮງຕໍ່ແມ່ຍິງ. ຄວາມຮຸນແຮງຕໍ່ແມ່ຍິງສາມາດເກີດຂຶ້ນໄດ້ທຸກບ່ອນ, ທຸກເວລາ ແລະ ກັບທຸກໆຄົນໃນສັງຄົມ, ບໍ່ວ່າຈະເປັນຄົນຮັ່ງ, ຄົນທຸກ, ການສຶກສາສູງ ຫຼື ຕ່ຳ, ທຸກສາຂາວິຊາອາຊີບ. ຄວາມຮຸນແຮງຕໍ່ແມ່ຍິງມີສີ່ປະເພດດັ່ງນີ້: ຄວາມຮຸນແຮງຕໍ່ຮ່າງກາຍ, ຄວາມຮຸນແຮງຕໍ່ຈິດໃຈ, ຄວາມຮຸນແຮງທາງເພດ, ຄວາມຮຸນແຮງຕໍ່ຊັບສິນ ຫຼື ເສດຖະກິດ. ຖ້າທ່ານພົບເຫັນໃຜທີ່ຕ້ອງການຄວາມຊ່ວຍເຫຼືອ, ທ່ານສາມາດລາຍງານຕໍ່ບັນດາການຈັດຕັ້ງທີ່ກ່ຽວຂ້ອງ. ອີງຕາມມາດຕະຖານການດຳເນີນງານການປົກປ້ອງ ແລະ ການບໍລິການຊ່ວຍເຫຼືອທາງດ້ານສັງຄົມແກ່ແມ່ຍິງ ແລະ ເດັກຍິງທີ່ຖືກຄວາມຮຸນແຮງໃນ ສປປ ລາວ. ການປົກປ້ອງ ແລະ ການຊ່ວຍເຫຼືອອັນຈຳເປັນແກ່ຜູ້ຖືກເຄາະຮ້າຍປະກອບມີ ທ່ານສາມາດໂທຫາເບີໂທໃຫ້ຄຳປຶກສາຂອງສະຫະພັນແມ່ຍິງລາວ. ແລະ ສາຍດ່ວນສູນກາງສະຫະພັນແມ່ຍິງລາວ 1362. ກັບເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ສຳລັບໄລຍະນີ້ ທາງລາຍການຂໍນຳສະເໜີການສ້າງເສດຖະກິດຄອບຄົວ ຕ່ວ່າຈະແມ່ນການຜະລິດຫຍັງ ແລະ ຢູ່ໃສນັ້ນ, ເຊີນທ່ານຮັບຊົມໄດ້ຈາກທາງທີມງານ. ສູນຫັດຖະກຳຕ່ຳແຜ່ນບ້ານໂພນມີ ຫຼື ທີ່ຮູ້ກັນໃນນາມຮ້ານຫັດຖະກຳປ້າຄຳແສນ ຕັ້ງຢູ່ບ້ານໂພນມີ ເມືອງວຽງຄຳ ແຂວງວຽງຈັນ ເປັນອີກສະຖານທີ່ສືບສານສີໄມ້ລາຍມືທີ່ປານີດ ແລະ ງົດງາມຂອງແມ່ຍິງລາວ. ບໍລິຫານໂດຍທ່ານນາງ ສົມເພດ ໂຄດສີເມືອງ ເປັນຜູ້ສືບທອດຮຸ່ນທີສອງ ຈາກຜູ້ເປັນແມ່ຄື ທ່ານນາງ ຄຳແສນ ໂຄດສີເມືອງ ທີ່ເປັນຜູ້ລິເລີ່ມທຸລະກິດດັ່ງກ່າວ ຈາກການເຮັດໃຊ້ເອງໃນຄອບຄົວ ຈົນກາຍເປັນທຸລະກິດທີ່ເຕີບໃຫຍ່ໃນປັດຈຸບັນ. ເລີ່ມທີ່ເຮັດມານີ້ກະແມ່ນ ເລີ່ມຕົ້ນລະແມ່ນປ້າຄຳແສນເນາະ ຜູ້ເປັນແມ່ ເພິ່ນກະເຮັດມາແຕ່ຍັງນ້ອຍພຸ້ນແຫຼະ ເຮັດມາລະກະຕ່ຳຫູກໃຫ້ເອື້ອຍໃຫ້ນ້ອງນຸ່ງເນາະ ຕໍ່ມາລະກະຈຶ່ງມາແຕ່ງງານ ແຕ່ງງານລະກະຕ່ຳຫູກລ້ຽງລູກ ຈົນວ່າລູກໄດ້ຮຽນຈົບມະຫາວິທະຍາໄລເນາະ ຈາກນັ້ນກະຖືອາຊີບຕ່ຳຫູກຫັ້ນແຫຼະມາເລື້ອຍໆ ລະຈົນມາຮອດປີ 1996 ເນາະ ລະກະເລີຍ ຂ້າພະເຈົ້ານີ້ກັບແມ່ກະເລີຍມີແນວຄິດວ່າ ລອງເຮັດຂາຍເບິ່ງຫັ້ນນະ ຮູ້ສຶກວ່າມັນກະມີຄົນສົນໃຈຫຼາຍຫັ້ນນະ ກະເລີຍລອງເຮັດຂາຍເບິ່ງ. ເບື້ອງຕົ້ນເພິ່ນກະມີທຶນ 350,000 ກີບ ມີເຄືອຫູກເຄືອໜຶ່ງ ຟືມດັງໜຶ່ງ ກີ່ດັງໜຶ່ງເນາະ ລະຫຼັງຈາກເຮັດໄປກະຮູ້ສຶກວ່າລູກຄ້າສົນໃຈຫຼາຍ ກະຈຶ່ງມາຄິດວ່າ ມາຍຶດຖືອາຊີບຫັດຖະກຳນີ້ເປັນຫຼັກເນາະ ໂດຍທີ່ເຮົາກໍມີເປົ້າໝາຍຢູ່ສາມຢ່າງ ຄື ອັນທີໜຶ່ງກໍແມ່ນແບບວ່າ ສ້າງຜະລິດຕະພັນຫັດຖະກຳໃຫ້ກາຍເປັນສິນຄ້າ, ອັນທີສອງກໍຄື ສ້າງວຽກເຮັດງານທຳໃຫ້ເອື້ອຍນ້ອງແມ່ຍິງ ຊຶ່ງວ່າງຈາກລະດູການຜະລິດນະ ລະໃຫ້ເຂົາເຈົ້າມີອາຊີບເສີມ ລະໃຫ້ມີລາຍຮັບເຂົ້າສູ່ຄອບຄົວ. ອັນທີສີ່ກໍເປັນການສົ່ງເສີມ ແລະ ອະນຸລັກສີໄມ້ລາຍມືຂອງເອື້ອຍນ້ອງແມ່ຍິງ ລະກະແບບລັກສະນະໃຫ້ແບບຕິດພັນກັບຮັກສາອາຊີບດັ່ງເດີມເນາະ ລະພູມປັນຍາທ້ອງຖິ່ນໃຫ້ຕິດພັນກັບວິຖີຊີວິດແບບຊຸມຊົນຫັ້ນນະ. ຜ່ານໄລຍະເວລາມາຫຼາຍປີ, ສູນຫັດຖະກຳຕ່ຳແຜ່ນໄດ້ມີຜະລິດຕະພັນຫຼາກຫຼາຍຂຶ້ນ ເປັນຕົ້ນ ຜ້າສິ້ນມັດໝີ່ໄໝ ແລະ ຝ້າຍ, ແຜ່ນແພຕັດເສື້ອ, ຜ້າພັນຄໍ, ແພໂຊຟາ, ແພປູໂຕະ, ແພຮອງຈານ, ຈອກ, ເຄື່ອງຝາກຂອງຕ້ອນ, ເຄື່ອງຈັກສານ, ກະເປົາປະຍຸກ, ເຄື່ອງປະດັບ ແລະ ຜະລິດຕະພັນອື່ນໆ, ມີລູກຄ້າທັງພາຍໃນ ແລະ ຕ່າງປະເທດເຂົ້າມາຢ້ຽມຊົມ ແລະ ອຸດໜູນເປັນຈຳນວນຫຼວງຫຼາຍ. ຫຼັງຈາກມີຜົນຕອບຮັບເນາະ ຮອດປີ 2004 ພວກເຮົາກໍຄືຂຶ້ນທະບຽນເປັນທາງການເນາະ ກັບຫ້ອງການການຄ້າແຂວງວຽງຈັນເນາະ. ກະຫຼັງຈາກນັ້ນພວກເຮົາກໍໄດ້ຮັບການສະໜັບສະໜູນ ໄດ້ໃຫ້ທິດຊີ້ນຳຈາກອຳນາດການປົກຄອງ ໂດຍສະເພາະກໍແມ່ນທາງເມືອງ ທາງແຂວງເນາະ ແລ້ວກະທາງກະຊວງອຸດສາຫະກຳການຄ້າ ແລ້ວກະມີທາງແມ່ຍິງ ແລ້ວກະມີທາງທ່ອງທ່ຽວເຂົ້າມາສະໜັບສະໜູນເລື່ອງວິຊາການເບາະ ເລື່ອງໃຫ້ຝຶກອົບຮົມຫຼາຍໆດ້ານ ດ້ານການຕະຫຼາດເບາະ ເລື່ອງການຜະລິດຕະພັນເບາະນະ. ຈຸດທີ່ເປັນເອກະລັກກໍຄືພວກເຮົາ ເປົ້າໝາຍຂອງເຮົາກໍຄື ກ່ອນເຮົາຊິເຮັດເນາະ ເຮົາກໍມີເປົ້າໝາຍວ່າເຮົາຈະເອົາລູກຄ້າປະເພດໃດເນາະ ເຮົາກໍຄືຍຶດຖືການຕ່ຳຫູກເນາະ ສິນຄ້າຂອງເຮົາຕ່ຳຫູກກໍຄືເປັນສິ້ນເນາະ ເບື້ອງຕົ້ນນີ້ຈະແມ່ນເຮັດສິ້ນໃຫ້ເອື້ອຍນ້ອງແມ່ຍິງ ເປົ້າໝາຍລູກຄ້າກໍຄືພວກພະນັກງານ, ນັກຮຽນ ແລ້ວກໍມີແມ່ບ້ານ ແລ້ວກໍມີນັກທ່ອງທ່ຽວມາແວະຊື້ເນາະ. ຈາກນັ້ນເຮົາກໍຂະຫຍາຍອອກມາເປັນຜ້າຕັດເສື້ອ ແລ້ວກໍມີພວກຈັກສານເຂົ້າມານຳ ແລ້ວກໍມີຜະລິດຕະພັນຂອງຕ້ອນຂອງຝາກ ແລະ ປັດຈຸບັນນີ້ເຮົາກໍຊ່ວຍສົ່ງເສີມພວກກຸ່ມໂອດອບນຳກັນ ຄືພວກເຮັດກະຕ່າຂອງຂວັນໃຫ້ພວກ ເພື່ອໃຫ້ຜະລິດຕະພັນຜະລິດ ມີແຜ່ນແພ ມີຈັກສານ ແລ້ວກໍມີພວກປຸງແຕ່ງອາຫານໃຫ້ມາໄດ້ຂາຍໄປນຳກັນຫັ້ນນະ ເພາະວ່າເວລາແຂກເພິ່ນຊື້ໄປຕ້ອນແຂກກະຕ່າໜຶ່ງ ມັນຈະຊ່ວຍໄດ້ຫຼາຍກຸ່ມຫັ້ນນະ ກໍເລີຍຊ່ວງນີ້ເຮົາຂະຫຍາຍໄປເລື່ອງໂຕຂອງຕ້ອນຂອງຝາກນີ້ອີກເນາະ. ປັດຈຸບັນ, ສູນຫັດຖະກຳຕ່ຳແຜ່ນບ້ານໂພນມີ ຫຼື ຮ້ານຫັດຖະກຳປ້າຄຳແສນ ແມ່ນໄດ້ຮັບຄວາມນິຍົມຈາກສັງຄົມຫຼາຍພໍສົມຄວນ, ເຊິ່ງສະແດງອອກຈາກການທີ່ໄດ້ຮັບການຍ້ອງຍໍໂລ່ລາງວັນຈາກພາກສ່ວນຕ່າງໆໃນໄລຍະຜ່ານມາ ເຊັ່ນ ຫຼຽນໄຊແຮງງານຊັ້ນສາມ, ຂັນລາງວັນຈາກສະມາຄົມຫັດຖະກຳປີ 2017, ຂັນລາງວັນຜະລິດຕະພັນດີເດັ່ນຈາກລັດຖະມົນຕີກະຊວງອຸດສາຫະກຳການຄ້າປີ 2019, ຂັນລາງວັນຜະລິດຕະພັນດີເດັ່ນຈາກອົງການເຈໂທ, ໃບຍ້ອງຍໍ, ໃບຊົມເຊີຍຂັ້ນເມືອງ, ຂັ້ນແຂວງ, ຂັ້ນກະຊວງ ແລະ ອີກຫຼາກຫຼາຍລາງວັນ. ແຕ່ເຖິງຢ່າງໃດກໍຕາມ, ທາງສູນຫັດຖະກຳກໍຍັງປະສົບບັນຫາຂາດແຄນແຮງງານ ເນື່ອງຈາກໄດ້ຮັບຜົນກະທົບຈາກສະພາບເສດຖະກິດ, ສະພາບການແຜ່ລະບາດຂອງພະຍາດໂຄວິດ-19, ຂາດແຮງງານທີ່ມີປະສົບການ ແລະ ສີມືປານີດ. ຂໍ້ສະດວກກໍຄື ໜຶ່ງມາ ເຮົາໃຊ້ພູມປັນຍາທ້ອງຖິ່ນເນາະ ອັນທ່າແຮງຂອງເຮົາ, ອັນທີສອງກໍເປັນວັດຖຸໃນທ້ອງຖິ່ນ, ອັນທີສາມກໍຄືເຮົາມີຮ້ານຄ້າຢູ່ໃນກັບທີ່ເນາະ ແລ້ວເຮົາກໍມີສົ່ງອອກທາງຕ່າງແຂວງ ແລ້ວກໍຕ່າງປະເທດກໍມີຫັ້ນນະ ຂໍ້ສະດວກເນາະ. ບັດນີ້ຂໍ້ຫຍຸ້ງຍາກຄືປັດຈຸບັນຫຼັງຈາກໂຄວິດເຂົ້າມາ ມັນໄດ້ເຮັດໃຫ້ມີການປ່ຽນແປງຫຼາຍຢ່າງເນາະ. ເຮົາໃຫ້ຄົນໄປຕ່ຳຫູກຢູ່ບ້ານ ແລ້ວກະເຮົາເອົາວຽກໃຫ້ເຂົາເຈົ້າ ແລ້ວຕໍ່ມາກໍມີການເລື່ອງຜະລິດກະສິກຳໃຫ້ຫຼາຍຂຶ້ນເນາະ. ຫຼັງຈາກຜະລິດກະສິກຳຫຼາຍຂຶ້ນລະ ດຽວນີ້ອັນແຮງງານພັດເປັນກຸ່ມດຽວເນາະ. ບັດນີ້ຫຼັງຈາກເຮົາມີອໍເດີພວກຜ້າໄໝແມ່ນຫຍັງທີ່ເຂົ້າມາຫຼາຍ ບັດນີ້ເຮົາຂາດແຄນແຮງງານ. ຂໍ້ຫຍຸ້ງຍາກຂອງພວກເຮົາ ຄືຊ່ວງນີ້ຂາດແຮງງານ ອັນພວກເລື່ອງການກະເສດຫັ້ນ ແລ້ວມັນມີຕ່າງປະເທດມາລົງທຶນຫຼາຍເນາະ ແລ້ວເຂົາເຈົ້າຈະໃຫ້ຂາດແຮງງານຫຼາຍ. ແລ້ວຕໍ່ມາລະແຮງງານເຮົາກຸ່ມໜຶ່ງກໍໄປເຮັດວຽກຕ່າງປະເທດ ກໍເລີຍເຮົາ ຊ່ວງນີ້ເຮົາຂາດແຄນແຮງງານ ແລ້ວກໍຜູ້ສືບທອດ ເພາະວ່າແຕ່ເກົ່າມັນມີແຕ່ລຸ້ນແມ່ລຸ້ນຫຍັງຂຶ້ນໄປເນາະ ທີ່ເຮັດຫັດຖະກຳ ແຕ່ລະຄົນກໍສາມາດສົ່ງລູກຮຽນຈົນຈົບ. ແລ້ວບັດນີ້ກໍເລີ່ມເຖົ້າລະ ແຕ່ວ່າຜູ້ທີ່ສືບທອດຍັງບໍ່ມີຫັ້ນນະ. ໃຜກໍຄິດວ່າວຽກຫັດຖະກຳເປັນວຽກທີ່ແບບວ່າບໍ່ມີໜ້າມີຕາຊັ້ນເຖາະໄປເນາະ ແລ້ວຄົນລຸ້ນໃໝ່ບໍ່ຄ່ອຍສົນໃຈປານໃດ ແລ້ວມັນ ເພາະວ່າມັນໄດ້ໃຊ້ຄວາມອົດທົນຫຼາຍນະ ໂຕນີ້ນະ. ເຈົ້າ ກໍມີວາງທິດທາງ ຄືກະຊິມີແຜນຝຶກອົບຮົມກ່ຽວກັບເລື່ອງອັນ ຝຶກອົບຮົມເລື່ອງອັນວິຊາການໃຫ້ສະມາຊິກເນາະ ເພາະວ່າກະກຳລັງຂໍອັນຂຽນແຜນເພິ່ນຢູ່ຫັ້ນນະ. ເຈົ້າ ມັນມີຝຶກຕັດຫຍິບ ຝຶກມັດໝີ່ເບາະ ແລ້ວກະຝຶກພວກການແພັກເກດຈິງ ແລ້ວກະເລື່ອງອອນລາຍເນາະ. ອັນສຸດທ້າຍນີ້ເນາະ ກໍຝາກຫາເອື້ອຍນ້ອງແມ່ຍິງ ແລ້ວກໍໄວລຸ້ນທີ່ກຳລັງຊອກວຽກເຮັດຫັ້ນນະ. ຖ້າເຮົາມີເວລານະ ໃຊ້ເວລາໃຫ້ມີປະໂຫຍດນະ ກ່ຽວກັບເລື່ອງວຽກຫັດຖະກຳຂອງເຮົາເນາະ. ເພາະວ່າຊຸມື້ນີ້ວຽກຫັດຖະກຳມັນກໍເລີ່ມນ້ອຍລົງ, ແຕ່ວ່າຕ່າງປະເທດເຂົາເຈົ້າຈະມາສົນໃຈເລື່ອງໃຫ້ໂອກາດ ແລະ ໃຫ້ຄວາມສຳຄັນຂອງວຽກງານຫັດຖະກຳນີ້ຫຼາຍ. ແລ້ວກໍມີໂອກາດໄດ້ໄປຖອດຖອນບົດຮຽນອີກ ແລ້ວກໍມີໂອກາດໄດ້ໄປສອນຢູ່ຕ່າງປະເທດໄດ້ອີກ. ຄັນຖ້າເຮົາຍຶດອາຊີບນີ້ເປັນຫຼັກນະ ຢາກໃຫ້ຫັນວ່າເອົາອາຊີບນີ້ເປັນຫຼັກ, ບໍ່ຢາກໃຫ້ຫັນວ່າເປັນອາຊີບເສີມ. ຜ່ານມານີ້ເຮົາເອົາແຕ່ວ່າເປັນອາຊີບເສີມ ແລ້ວເວລາວ່າງແລ້ວຈຶ່ງເຮັດ, ແລ້ວສະນັ້ນມັນກໍບໍ່ທັນກັບຄວາມຕ້ອງການຂອງລູກຄ້າ. ເຈົ້າ ຄັນຖ້າທ່ານໃດສົນໃຈຢາກຮຽນຮູ້ເລື່ອງກ່ຽວກັບການຕ່ຳຫູກເບາະ, ເລື່ອງຫຍິບກະເປົາເບາະ ຫຼືວ່າເລື່ອງຈັກສານນະ, ພວກເຮົາກໍສາມາດຝຶກອົບຮົມໃຫ້ໄດ້ເນາະ, ເພາະວ່າສູນພວກເຮົາກໍມີຄູພ້ອມ ແລ້ວກໍມີສະຖານທີ່ພ້ອມຝຶກໃຫ້ເນາະ. ຕິດຕໍ່ມາທາງໃດ ພວກອັນ ວັອດແອັບ ກໍເບີ 55403594 ເນາະ ຫຼື ເຟສບຸກ ກໍຫັດຖະກຳປ້າຄຳແສນ ຫຼືວ່າຄຳແສນຜ້າໄໝເນາະ. ອັນສະຖານທີ່ນີ້ກໍຕັ້ງຢູ່ບ້ານໂພນໝີ່ ເມືອງວຽງຄຳ ແຂວງວຽງຈັນເນາະ. ເສັ້ນທາງກໍເສັ້ນທາງໂພນໝີ່ຫາທ່າລາດເນາະ ໂຕນີ້ນະ. ແຮງບັນດານໃຈຈາກແມ່ຄຳແສນ ເປັນຜູ້ຍິງຄົນໜຶ່ງທີ່ບໍ່ມີໂອກາດໄດ້ຮຽນໜັງສືຄືຄົນອື່ນ. ຕົ້ນທຶນຂອງຊີວິດກໍມີພຽງໜຶ່ງສະໝອງ, ສອງມື, ສອງກະສວຍ, ສົ່ງລູກຮຽນຈົນຈົບປະລິນຍາ, ໄດ້ເປັນສິ່ງທີ່ຊຸກດັນໃນການດຳເນີນທຸລະກິດນີ້ໃຫ້ເຕີບໃຫຍ່ຂະຫຍາຍຕົວ, ມີຄຸນນະພາບ, ເປັນທີ່ນິຍົມຈາກລູກຄ້າທັງພາຍໃນ ແລະ ຕ່າງປະເທດ. ທີ່ສຳຄັນແມ່ນເປັນບ່ອນອະນຸລັກຮັກສາສີໄມ້ລາຍມືຂອງເອື້ອຍນ້ອງແມ່ຍິງລາວ ໃຫ້ຄົງຢູ່ສືບທອດຕະຫຼອດໄປ. ທີ່ທ່ານໄດ້ຮັບຊົມຜ່ານໄປນັ້ນ ກໍແມ່ນການສ້າງເສດຖະກິດຄອບຄົວ, ຊຶ່ງກໍແມ່ນກິດຈະກຳໜຶ່ງທີ່ສາມາດເຮັດໃຫ້ຄອບຄົວມີຢູ່ມີກິນ, ຫຼຸດພົ້ນອອກຈາກຄວາມທຸກຍາກໄດ້ເທື່ອລະກ້າວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນອີກຄັ້ງໜຶ່ງ, ແລ້ວຈຶ່ງກັບເຂົ້າມາໃນໄລຍະສຸດທ້າຍຂອງທາງລາຍການ. ມັນຍັງໄດ້ຊຸມໂຕຄົນລະເມືອງມາຄັກແທ້. ກະລົມເລື່ອງເພື່ອນບ້ານປົກກະຕິນີ້ແຫຼະ. ວ່າແຕ່ຜູ້ສູຄືມາໄວແທ້ມື້ນີ້ນະ? ແມ່ມີປະສົງໄດ້ມາສົ່ງໄວຮັບໂຕນີ້ມານຳ. ອ້າວ ອ້າວ ວ່າຈັ່ງໃດຊ້າງນ້ຳ ວ່າຈັ່ງໃດອີດຳຕັບເປັດ ອີແຫ້ງ ອີຕຸ້ຍ. ນີ້ ໂຕກໍຈະໄປເວົ້າໃຫ້ລາວເຮັດຫຍັງເນາະ ປາຄຳ ຕັ້ງມາຄົນໜ້າຫັ້ນ. ປາຄຳ ທ່ານບໍ່ຕ້ອງໄປສົນໃຈ ບໍ່ຕ້ອງໄປຖືສາຄຳເວົ້າຂອງເຂົາເຈົ້າດອກ. ເຂົາເຈົ້າກໍມັກເວົ້າໃຫ້ຄົນອື່ນແບບນີ້ແຫຼະ. ຫັ້ນແຫຼະ ບໍ່ຕ້ອງໄປສາຄຳເວົ້າຂອງເຂົາເຈົ້າ ພວກເຂົາເຈົ້າກໍເປັນແບບນີ້ແຫຼະ. ເອີ ກໍເພິ່ນຜູ້ງາມເດ້ ບໍ່ເຄີຍຖືກເວົ້າໃຫ້. ມັກຫຼາຍເນາະ ເລື່ອງເວົ້າໃຫ້ໝູ່ຫັ້ນນະ ບໍ່ເຫັນໃຈເພິ່ນໃຈໂຕແດ່ ຈັ່ງແມ່ນຊາດເປັນຕາໜ່າຍເດເນາະ. ເອົາ ແທນຄຸນ ຄືຫຍັງອອກມານອກຊະ? ເຈົ້າໄດ້ເຂົ້າຮຽນແລ້ວນີ້. ຂໍຫາຍໃຈຈັກບາດກ່ອນ ຢູ່ໃນຫ້ອງອຶດອັດໂພດ. ພວກໂທນີ້ຫັ້ນແທນທີ່ຊິພາກັນຕັ້ງໃຈຮຽນ ລາວວ່າຊອກແນວໃໝ່ເວົ້າໃຫ້ໝູ່ໄດ້ທຸກມື້. ເອົ້າ ເອົາອີ່ຫຼີວະພວກອັນນີ້ ຈັ່ງແມ່ນມັກເວົ້າໃຫ້ຄົນອື່ນເນາະ ບໍ່ເຄີຍຄິດແດ່ຫວາວ່າຄົນອື່ນເຂົາເຈົ້າຈະຮູ້ສຶກຈັ່ງໃດ. ເບື່ອເດ ປານໃດຊິຄິດໄດ້ເນາະຄົນແບບນີ້. ເອີ ເຂົາກໍວ່າເປັນເລື່ອງຕະຫຼົກຫັ້ນແຫຼະເຮີ້ຍເອີຍ ການແຮ່ງເຕັກລະຫວາ ຖືກເຂົາເຍາະເຍີ້ຍ ໄທທ່າແຂກຕະຫຼອດກັນນະເບື່ອ. ໄປ ເຂົ້າຫ້ອງໄປ. ໄປ ແທນຄຸນ. ສະບາຍດີສາວຄູ. ສະບາຍດີ ເຊີນນັ່ງໄດ້. ຂອບໃຈສາວຄູ. ເຈົ້າກິນເຂົ້າແລ້ວບໍ່? ເອົ້າ ພາກັນໂສຫຍັງກັນ ວ່າເປັນຕາມ່ວນແທ້. ທ້າວໂທນີ້ຫັ້ນເດຄູ ເວົ້າໃຫ້ໝູ່ແນວບໍ່ດີ. ລາວເວົ້າຫຍັງໃຫ້ໝູ່? ລາວເວົ້າໃຫ້ພວກຫຼານວ່າ ອີຕຸ້ຍ, ອີຊ້າງນ້ຳ, ອີດຳຕາເປັດ ແລະ ອີແຫ້ງ. ເອົ້າ ເປັນຫຍັງຄືໄປເວົ້າໃຫ້ໝູ່ຈັ່ງຊັ້ນ? ໄປເວົ້າເຍາະເຍີ້ຍໝູ່ຈັ່ງຊີ້ນະ ມັນກະທົບຈິດໃຈໝູ່ໃດ໋. ແລ້ວຕົວເອງເປັນຜູ້ຊາຍອີກ ໄປເວົ້າໃຫ້ໝູ່ທີ່ເປັນຜູ້ຍິງຈັ່ງຊີ້ ມັນຖືກແລ້ວບໍ່? ແລ້ວຖ້າເປັນນ້ອງເດທີ່ຖືກເວົ້າໃຫ້ ນ້ອງຈະຮູ້ສຶກຈັ່ງໃດ? ເຄີຍຄິດເບິ່ງບໍ່ໂທນີ້? ແມ່ນແລ້ວພວກນ້ອງເອີຍ, ຄູນູນີເວົ້າຖືກແລ້ວ. ການເວົ້າເຍາະເຍີ້ຍສຽດສີເປັນການໃຊ້ຄວາມຮຸນແຮງປະເພດໜຶ່ງໃດ໋, ເພາະເຮັດໃຫ້ຜູ້ອື່ນເສຍໃຈ, ພວກນ້ອງຮູ້ບໍ່? ໃນກົດໝາຍວ່າດ້ວຍການຕ້ານ ແລະ ສະກັດກັ້ນການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ ໄດ້ລະບຸໄວ້ຢ່າງຈະແຈ້ງແລ້ວວ່າ ການເວົ້າເຍາະເຍີ້ຍສຽດສີກັນເປັນການໃຊ້ຄວາມຮຸນແຮງທາງດ້ານຈິດໃຈໃດ໋. ຄູນູນີເວົ້າຖືກຕ້ອງແລ້ວ. ບຸນຮັກສາ, ຫຼານເອົາຝຸ່ນມາໃສ່ນີ້ໄວ້. ເອົ້າ ປາຄຳ ກັບມາແລ້ວຫວາລູກ? ເອົາຝຸ່ນມາໃສ່ນີ້. ໂດຍ ກັບມາແລ້ວແມ່. ເອື້ອຍປາຄຳ ມີຂະໜົມໃຫ້ເຂົາບໍ່? ລູກເປັນຫຍັງຄືເຮັດສີໜ້າອົມທຶກແທ້? ລູກຮຽນຫຼາຍຫວາ ຫຼືວ່າມັນເສັງ ເສັງບໍ່ໄດ້ບໍ? ບໍ່ມີຫຍັງແມ່. ບໍ່ເປັນຫຍັງຄືສີໜ້າອົມທຶກແທ້ຊັ້ນນະ? ກັບໝູ່ຢູ່ໂຮງຮຽນຫັ້ນເດ ເວົ້າໃຫ້ລູກວ່າລູກເປັນອີໝູຕຸ້ຍຊ້າງນ້ຳ. ເອົ້າ ກໍຕຸ້ຍແຫຼະເນາະ ແນວລູກກິນຫຼາຍ. ຍາມໃດກໍຢ້ານແຕ່ນ້ອງຍາດກິນຢູ່. ເບິ່ງນ້ອງແມ້ ບໍ່ເຫັນຊິຕຸ້ຍຄືລູກ. ແມ່ເອີຍ ແທນທີ່ຈະໃຫ້ກຳລັງໃຈລູກ ຍັງມາຊ້ຳເຕີມລູກອີກຫວາ? ລູກຜິດຫວັງໃນໂຕແມ່ນະ. ເອື້ອຍປາຄຳ ຖ້ານ້ອງແດ່. ທອງວັນເອີຍ, ນ້ອງຄືໄປເວົ້າໃຫ້ລູກແບບນັ້ນ? ຮູ້ບໍ່ວ່າມັນທຳຮ້າຍຈິດໃຈລູກສ່ຳໃດ? ລູກເຈີຢູ່ໂຮງຮຽນກໍມາຫຼາຍແລ້ວ, ລາວກັບມາເຮືອນ, ຄິດວ່າເຮືອນເປັນບ່ອນທີ່ປອດໄພທີ່ສຸດ. ສຸດທ້າຍ ນ້ອງຍັງໄປຕອກຢ້ຳຄວາມເຈັບປວດໃຫ້ລາວອີກ. ນ້ອງລອງຄິດເບິ່ງ, ລອງເອົາໃຈລູກມາໃສ່ໃຈເຮົາ, ມັນຊິທໍລະມານສ່ຳໃດ? ຖ້າຫາກຄຳຄຳນັ້ນ ມັນໄດ້ອອກຈາກປາກຄົນທີ່ເປັນແມ່, ນ້ອງລອງຄິດເບິ່ງເດີ. ປາຄຳເອີຍ, ແມ່ຂໍໂທດເດີ ທີ່ແມ່ເວົ້າກະທົບຈິດໃຈລູກໂດຍບໍ່ໄດ້ຕັ້ງໃຈ. ທີ່ແມ່ເວົ້າກະຍ້ອນແມ່ຫວັງດີ, ເປັນຫ່ວງສຸຂະພາບຂອງລູກ. ສຳລັບຄຳເວົ້າຂອງໝູ່, ລູກບໍ່ຕ້ອງເກັບມາໃສ່ໃຈເນີ. ລູກເປັນຄົນທີ່ໜ້າຮັກທີ່ສຸດສຳລັບແມ່ ແລະ ນ້ອງ, ແລະ ລູກກໍເປັນທີ່ຮັກຂອງທຸກໆຄົນ. ລູກເປັນຄົນດີ, ຕັ້ງໃຈຮຽນ, ເປັນລູກທີ່ດີຂອງພໍ່ແມ່ ແລະ ເປັນລູກສິດທີ່ດີຂອງຄູອາຈານ. ສ່ຳນີ້ກໍດີທີ່ສຸດແລ້ວລູກເອີຍ. ໂດຍ, ຂອບໃຈແມ່ທີ່ຄອຍໃຫ້ກຳລັງໃຈລູກເດີ. ບາງທີລູກເອງກໍຮູ້ສຶກນ້ອຍໃຈໃນຕົວເອງຄືກັນ, ແຕ່ພໍນຶກເຫັນໝູ່ທີ່ຄອຍໃຫ້ກຳລັງໃຈ ແລະ ຄອບຄົວ, ມັນກໍເປັນສິ່ງທີ່ຊ່ວຍໃຫ້ລູກສູ້ກັບທຸກບັນຫາໄດ້. ຂອບໃຈເດີແມ່. ໂດຍ ແມ່ຂໍໂທດເດີລູກເດີ. ສະບາຍດີນ້ອງໆທຸກຄົນ. ສະບາຍດີສາວຄູ. ກ່ອນຊິເຂົ້າບົດຮຽນມື້ນີ້ ຄູຢາກໃຫ້ນັກຮຽນສອງຄົນຂຶ້ນມາກ່າວອັນໃດອັນໜຶ່ງກັບໝູ່ກ່ອນ. ຂຶ້ນມາເລີຍ. ເຈັກ ປາຄຳ ຕ້າ ຂໍໂທດເດີ ມື້ວານນີ້ເຂົາເວົ້າຮຸນແຮງຈົນເກີນໄປ. ແມ່ນແລ້ວ ພວກເຂົາຂໍໂທດເດີ ເທື່ອໜ້າພວກເຂົາຊິບໍ່ເວົ້າອີກແລ້ວ. ບໍ່ເປັນຫຍັງ ດີແລ້ວທີ່ພວກເພິ່ນຮູ້ສຳນຶກຜິດ ພວກເຂົາໃຫ້ອະໄພ. ໃນປັດຈຸບັນ ສປປ ລາວ ມີຄວາມຄືບໜ້າຫຼາຍໃນການສົ່ງເສີມຄວາມສະເໝີພາບລະຫວ່າງຍິງຊາຍ ດ້ານການສຶກສາ, ໂອກາດຍິງຊາຍທີ່ເທົ່າທຽມກັນ, ການສ້າງຂີດຄວາມສາມາດໃຫ້ແກ່ເດັກ, ການບໍ່ຈຳແນກກັນ, ການເຄົາລົບ, ໃຫ້ກຽດເຊິ່ງກັນແລະກັນ, ການເປີດກວ້າງຕໍ່ກັບການຮັບຟັງຄຳຄິດຄຳເຫັນເຊິ່ງກັນແລະກັນ. ເຊິ່ງສະຖາບັນຄອບຄົວຈະຕ້ອງໄດ້ສືບຕໍ່ເຮັດໃຫ້ເດັກຍິງໄດ້ພັດທະນາເທົ່າທຽມກັບເດັກຊາຍ. ສະຖາບັນການສຶກສາແມ່ນບ່ອນໃຫ້ຄວາມຮູ້ເພື່ອພັດທະນາຄົນໃຫ້ເຕີບໃຫຍ່ໄປຕາມເປົ້າໝາຍ ແລະ ສະຖາບັນການສຶກສາຍັງໃຫ້ຄວາມສຳຄັນຕໍ່ກັບຜູ້ທີ່ໄດ້ຮັບການສຶກສາ ເພື່ອສືບຕໍ່ພັດທະນາໂຕເອງຢ່າງບໍ່ຢຸດຢັ້ງ. ສະນັ້ນ, ການໃຫ້ໂອກາດຍິງຊາຍໄດ້ຮັບຄວາມສະເໝີພາບຢ່າງເທົ່າທຽມຕໍ່ໜ້າລັດຖະທຳມະນູນ ແລະ ກົດໝາຍ ເພື່ອຫຼຸດຜ່ອນ ແລະ ປາສະຈາກການຈຳແນກ ແລະ ການໃຊ້ຄວາມຮຸນແຮງໂດຍພື້ນຖານຫ້າຫຼັກການຮ່ວມ: ຮ່ວມຄິດ, ຮ່ວມຕັດສິນໃຈ, ຮ່ວມຈັດຕັ້ງປະຕິບັດ, ຮ່ວມຮັບຜິດຊອບ ແລະ ຮ່ວມຮັບຜົນປະໂຫຍດ. ກັບເຂົ້າສູ່ໄລຍະສຸດທ້າຍຂອງທາງລາຍການ. ທ່ານຜູ້ຊົມ, ສຳລັບໄລຍະສຸດທ້າຍນີ້, ຖ້າຫາກທ່ານຜູ້ຊົມທ່ານໃດຢາກມີຄຳຄິດຄຳເຫັນ ຫຼື ຂໍ້ຕຳໜິຕິຊົມລາຍການ, ທ່ານກໍສາມາດໂທລະສັບເຂົ້າມາໄດ້ຕາມເບີທີ່ຂຶ້ນຢູ່ໃນໜ້າຈໍຂະນະນີ້. ແລະ ນອກຈາກນີ້, ທ່ານຜູ້ຊົມຍັງສາມາດເບິ່ງລາຍການແມ່ຍິງລາວຄືນຫຼັງໄດ້ທາງຢູທູບ ໂດຍພິມຄຳວ່າລາຍການແມ່ຍິງລາວ ຫຼືວ່າຈະເຂົ້າໄປທີ່ເວັບໄຊກໍໄດ້ເຊັ່ນດຽວກັນ ທີ່ www.laowomenunion.org.la. ທ່ານຜູ້ຊົມ, ການຂະຫຍາຍແຜນປະຕິບັດງານພາກພື້ນອາຊຽນຂອງວຽກງານແມ່ຍິງ, ສັນຕິພາບ ແລະ ຄວາມໝັ້ນຄົງ ໃນແຜນພັດທະນາແມ່ຍິງລາວໄລຍະ 5 ປີ 2026 ຫາ 2030 ເສົາຄ້ຳທີ 3 ການປົກປ້ອງ ແມ່ນການປັບປຸງການເຂົ້າເຖິງກົນໄກການປົກປ້ອງແມ່ຍິງ ແລະ ເດັກຍິງຈາກຄວາມຮຸນແຮງທາງເພດ ໃນສະພາບການທີ່ມີຄວາມສ່ຽງ ແລະ ການປົກປ້ອງສິດຂອງເຂົາເຈົ້າ, ເຊິ່ງຢູ່ໃນເປົ້າໝາຍທີ 4 ສົ່ງເສີມການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງແມ່ຍິງ ແລະ ເດັກ, ຕ້ານ ແລະ ສະກັດກັ້ນການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ, ຊ່ວຍເຫຼືອແມ່ຍິງ ແລະ ເດັກໃຫ້ເຂົ້າເຖິງຄວາມຍຸຕິທຳ ແລະ ເປົ້າໝາຍທີ 5 ສົ່ງເສີມຄວາມກ້າວໜ້າຂອງແມ່ຍິງ, ຄວາມສະເໝີພາບຍິງຊາຍ, ວຽກແມ່ ແລະ ເດັກ. ດ້ວຍຄວາມຫ່ວງໃຍຈາກສູນກາງສະຫະພັນແມ່ຍິງລາວ ພາຍໃຕ້ໂຄງການຜັນຂະຫຍາຍແຜນງານອາຊຽນ ວຽກງານແມ່ຍິງ, ສັນຕິພາບ ແລະ ຄວາມໝັ້ນຄົງ, ສະໜັບສະໜູນໂດຍມູນນິທິເອເຊຍປະຈຳ ສປປ ລາວ ແລະ ລັດຖະບານປະເທດນິວຊີແລນ. ທ່ານຜູ້ຊົມ, ໄຂ້ຍຸງລາຍ ແລະ ໄຂ້ເລືອດອອກ ເປັນພະຍາດທີ່ອັນຕະລາຍ, ມັກລະບາດໃນລະດູຝົນ. ພະຍາດນີ້ຕິດຕໍ່ກັນໄດ້ງ່າຍ ແລະ ໄວ, ໂດຍມີຍຸງລາຍເປັນພາຫະນະນຳເຊື້ອ. ຖ້າປິ່ນປົວບໍ່ທັນ ກໍຈະເຮັດໃຫ້ເສຍຊີວິດ. ດັ່ງນັ້ນ, ທາງລາຍການຈຶ່ງຂໍໃຫ້ທ່ານຜູ້ຊົມທຸກໆທ່ານ ເຝົ້າລະວັງ ແລະ ສະກັດກັ້ນພະຍາດດັ່ງກ່າວດ້ວຍຫຼັກການ 5 ປ ຄື ປ ທີ 1 ປົກປິດພາຊະນະບັນຈຸນ້ຳຢູ່ໃນເຮືອນ ແລະ ນອກເຮືອນ ເພື່ອບໍ່ໃຫ້ຍຸງມາໄຂ່ໃສ່ ເຊັ່ນ ກະໂປະ, ກະປ໋ອງ, ຢາງຕິດລົດເກົ່າ ແລະ ອື່ນໆ. ປ ທີ 2 ປ່ຽນນ້ຳໃນພາຊະນະ ເປັນຕົ້ນ ເຕົ້າດອກໄມ້, ຖ່ານຮອງຕີນຕູ້, ຖ່ານຮອງຈອກ. ປ ທີ 3 ປ່ອຍປາຫາງນົກຍູງໃສ່ອ່າງລ້ຽງປາ ເພື່ອໃຫ້ກິນໜອນນ້ຳຍຸງລາຍ. ປ ທີ 4 ປັບປຸງສະພາບແວດລ້ອມພາຍໃນເຮືອນ ແລະ ນອກເຮືອນ ເພື່ອບໍ່ໃຫ້ເປັນບ່ອນເພາະພັນຍຸງລາຍ ແລະ ປ ທີ 5 ປະຕິບັດເປັນປະຈຳທຸກໆອາທິດ. ທ່ານຜູ້ຊົມ, ມາຮອດນີ້ເວລາຂອງທາງລາຍການກໍໝົດລົງແລ້ວ. ຜູ້ດຳເນີນລາຍການພ້ອມດ້ວຍທີມງານລາຍການແມ່ຍິງລາວ ຂໍລາທ່ານຜູ້ຊົມໄປກ່ອນ, ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ຂໍຂອບໃຈ, ສະບາຍດີ.